ກັບສະບາຍດີພໍ່ແມ່ພີ່ນ້ອງ ມາພົບກັບບ່າວແຫຼ້ອີກແລ້ວ ຊື້ລາບມາໃຫ້ພໍ່ໃຫຍ່ໄດ້ມື້ນີ້ ໂອ້ຍ 60 ພັນເພິ່ນວ່າ ເພິ່ນຫຼຸດໃຫ້ 50 ຊື້ນຳເຈ້ດາວ ອໍ ໂຕ ຜູ້ ພໍ່ໃຫຍ່ຮ້າຍແລ້ວ ບໍ່ໄດ້ແມ່ນຄວາມພໍ່ໃຫຍ່ໄດ໋ນີ້ ສະບາຍດີເດີ ອ້າຍສະຫຼົບເດີ ສະບາຍດີ ສະບາຍດີສາວນົກ ສະບາຍດີເດີ ສະບາຍດີພໍ່ໃຫຍ່ ສະບາຍດີ ໂອ້ຍ ກິນເຂົ້າກິນນ້ຳແລ້ວບໍ່ແຕ່ເຊົ້ານີ້ ກິນແລ້ວຍັງທານ ອ້າຍ ລາບຊີ້ນນະພໍ່ໃຫຍ່ ຊື້ນຳເຈ້ດາວເດ້ນີ້ມາໃຫ້ເດ້ ຂອບໃຈຫຼາຍ 60 ພັນເພິ່ນວ່າ ຫຼຸດໃຫ້ 50 ເຮັດພິເສດໃຫ້ ກິນລາບຊີ້ນນຳບ່າວແຫຼ້ໄດ້ນີ້ນະ ເດີ ອະນຸຍາດເດີພໍ່ໃຫຍ່ເດີ ມີໄມເພິ່ນກໍ ອັນນັ້ນແຫຼະ ເວົ້າພື້ນນັ້ນເມຍ ມີນ້ຳບໍ່ ນ້ຳໃຈບໍ່ ໃຈບໍ່ ເວົ້າພື້ນເມຍ ໂອ້ ອັນບໍ່ທັນໄດ້ແລ້ວກັນ ເອົາແລ້ວ ລາວນັ້ນແລ້ວແລ້ວ ລາວນັ້ນ ຍັງບໍ່ແລ້ວບໍ່ພໍ່ໃຫຍ່ນີ້ ຄອບເຂົາເປັນໄພ້ເປັນນາງແລ້ວມາພີ້ແລ້ວ ແມ່ນບໍ່ ເອົາກະໂຊບໝູມາແຫຼະ ໂອ້ ອ້າຍນ້ອງຄອບເຂົາແຫຼະ ເປັນໄພ້ເປັນນາງ ບັດເມືອ ເມືອໂລດ ນີ້ບໍ່ຊ່າງນຳ ໂອ້ ໂອ້ ຜິດໂຕນີ້ແຫຼະຊັ້ນເນາະ ພໍ່ໃຫຍ່ເນາະ ຜິດໂຕນີ້ແລ້ວ ຜິດໂຕນີ້ແລ້ວ ເຈົ້າວ່າແນວໃດ ຮີດມີຂອງຕັ້ງໃດ ຈົນແບ່ງມັນປັນພາກໄປບໍ່ ກະໂຊບຫົວເມືອນາງ ຫາງເມືອທ້າວໄດ້ໃຫ້ແຫຼະ ມາທາງນີ້ແຫຼະ ອັນນັ້ນລະຂ້ອຍໄປປຶກສາກັບນ້ອງກັບນຸ່ງກັບບ້ານກັບເມືອງ ມັນບໍ່ຖືກແລ້ວຫຼັກເມືອ ບັດນີ້ຖືກໄໝ ຖືກໄໝເຂົາອະ ໄປບໍ່ຊ່າງນາງບໍ່ລານີ້ ໄໝໄພ້ ໄໝໂຕຫຼັກເມືອນີ້ ໂຕນີ້ເນາະ ຜິດເນາະ ໂອ້ ໄໝໄດ້ບາດນີ້ ຖືກໄໝໄດ້ 6 ບາດ 15 ລາດ 6 ລ້ານກັບໝູໂຕໜຶ່ງ ໂອ້ ເຂົາໄໝບາດນີ້ນະ ໄໝໄພ້ນີ້ ນີ້ບໍ່ຊ່າງນາງບໍ່ລານີ້ ຄັນວ່າຜິດແມ່ນແລ່ນພຽງຫຍັງກໍປຶກສາເວົ້າກັນຊະກ່ອນເຂົາ ເຈົ້າຈັ່ງເມືອໄດ້ ອັນນີ້ເມືອໂລດ ເຂົາວ່າຢູ່ບໍ່ໄດ້ກໍຕ້ອງປຶກສາກັນກ່ອນເນາະ ພໍ່ໃຫຍ່ເນາະ ຖ້າເມຍຜິດກໍບອກເມຍ ຖ້າຜົວຜິດບອກຜົວ ໂອ້ ອັນນີ້ວ່າຜິດຫຍັງເຂົາຖາມ ເອົາ ຜິດເມຍນັ້ນ ເຮົາຫຼິ້ນສັງຄົມ ແກ້ເບິດເທົ່ານັ້ນ ບໍ່ໄດ້ຕີ ບໍ່ໄດ້ຂ້າບໍ່ ເທົ່ານັ້ນບໍ່ ເທົ່ານັ້ນແຫຼະ ເຮັດໄດ້ຈັ່ງເມືອ ຈັກແລ້ວ ລັກເມືອ ເຮົາໄປເກັບໝາກມ່ວງແລ້ວເມືອແລ້ວ ບໍ່ໄດ້ ເຂົາໃຫ້ຮ້ອງມາບັດນີ້ ຮ້ອງອ້າຍຮ້ອງນ້ອງເຂົາມາພີ້ ຮ້ອງເອົາມາເຮືອນເດ້ ມາເວົ້າກັນຢູ່ພີ້ ໂອ້ ນັ້ນໃດ ບາດນີ້ນັ້ນ ແລ້ວເຂົາວ່າເຂົາຊິຮ້ອງມາບາດນີ້ ມາເວົ້າກັນຢູ່ພີ້ ຜິດຫຍັງກໍເວົ້າ ເຂົາໄໝໄດ້ບາດນີ້ໃດ ໄໝ 6 ບາດ 15 ລາດເຂົາວ່າ ໃນບ້ານນີ້ ແປວ່າ 6 ລ້ານກັບໝູໂຕໜຶ່ງນະ ສີ່ດອກ ພໍ່ໃຫຍ່ ອັນນັ້ນເດ້ຊະ ກະແຈໂຕເພິ່ນເຂົາເອົາເມືອນະ ຮູ້ຫຼືບໍ່ວ່າມັນຢູ່ ມັນເອົາໄປເຊື່ອງເມັດກະຕາຫັ້ນ ຕຳຫຼວດຢູ່ອັນແຄມມັນວິລະພຸ້ນໂທ ເຈົ້າເມຍນະໃສ ຢູ່ໃນກະຕາ ແລ້ວຂ້ອຍໄປເບິ່ງໃນກະຕາກໍເຫັນ ກະຕາໃຊ່ພໍ່ໃຫຍ່ນະ ກະຕາໃນເຮືອນນັ້ນແຫຼະ ກະຕາຫ້ອຍມີໃນກົກເສົາຫັ້ນ ແລ້ວມັນເອົາໂຕນັ້ນ ມັນຢ້ານຂ້ອຍນຳມັນນັ້ນ ໂອ້ ມັນເອົາມາເຊື່ອງໄວ້ ໂອ້ ໂອ້ ຄັນວ່າຂ້ອຍເຫັນກະແຈຢູ່ຫັ້ນ ຂ້ອຍກໍນຳມັນກະທັດແຕ່ວານນີ້ພຸ້ນແລ້ວ ໂອ້ ນີ້ຄັນບໍ່ເຊື່ອງແມ່ນ ບັດນີ້ຂ້ອຍຫາບໍ່ເຫັນແລ້ວ ເຫັນບໍ່ ຂ້ອຍເອົາອັນເຫຼັກກັນ ຕັດເຫຼັກມາຕັດກະແຈນະ ແຈຂ້ອຍໃສ່ໂສ້ໃນຕີນນັ້ນເດ້ ຕີນລົດນັ້ນ ບໍ່ ພໍ່ໃຫຍ່ ພໍ່ໃຫຍ່ໂທຖາມເພິ່ນອີກບໍ່ ເມຍນະ ໂທຖາມ ໂທຖາມເຊົ້ານີ້ນະ ໃຜໄປສົ່ງເພິ່ນ ບໍ່ໄດ້ຖາມບໍ່ພໍ່ໃຫຍ່ ບໍ່ ຂ້ອຍບໍ່ໄດ້ຖາມໄປສົ່ງ ຂ້ອຍບໍ່ໄດ້ຖາມ ໂອ້ ໄປສົ່ງນັ້ນນີ້ ຂ້ອຍຖາມອັນ ເຈົ້າວ່າ ເຈົ້າເວົ້າໃນນັ້ນໃນນີ້ກັບຂ້ອຍ ເວົ້າໄປຫຍັງກັບເຈົ້າ ກໍເວົ້າແລ້ວ ເວົ້າຕາມເລື່ອງເຈົ້າເວົ້າຫັ້ນແຫຼ້ວ ບໍ່ໃຫ້ຂ້ອຍຢູ່ຂ້ອຍນອນນຳ ເຈົ້າເວົ້ານະ ເວົ້ານຳພວກອັນນັ້ນກໍດີ ເຂົາຖາມວ່າເຈົ້າເປັນອັນນັ້ນນັ້ນຊີ້ ເອົ້າ ເຈົ້າຫຼິ້ນສັງຄົມແຮງໂພດຈັ່ງຊັ້ນຈັ່ງຊີ້ເລີຍ ຂ້ອຍປົບໜີສູ້ເຈົ້າບໍ່ໄດ້ ຈັ່ງຊັ້ນຈັ່ງຊີ້ ຄັນສູ້ບໍ່ໄດ້ ໄປອັນເຮັດແຮງ ເຮັດຮຸນແຮງກັບເຈົ້າຫຼາຍ ກໍອ້າຍນ້ອງຂ້ອຍກໍມີ ດຽວນີ້ຂ້ອຍບໍ່ມັກຈັ່ງຊັ້ນຈັ່ງຊັ້ນ ກໍບອກ ເວົ້າຕິ ໂອ້ ອັນນີ້ຄືຂ້ອຍບໍ່ມີອ້າຍມີນ້ອງນີ້ ແລ່ນເມືອໂລດ ເອົາໝູ ເອົາອັນນັ້ນ ສັດສິ່ງເດຍລະສານທີ່ວ່າ ອັນມື້ນັ້ນນັ້ນ ມື້ແຕ່ງແປງຮີດຄອງນັ້ນ ໂອ້ ກໍໂຊມ ມັນໂຊມມາ ຂ້ອຍກໍເອົາໃຫ້ນ້ອງ ແລ້ວເຂົາກໍຄອບ ໂອ້ ພະພີທໍລະນີເຂົາເປັນໄພ້ເປັນນາງແຫຼະ ມັນຈັກເມືອ ເມືອໂລດ ບໍ່ພໍ່ໃຫຍ່ ບາດນີ້ບ້ານເພິ່ນຊິບໍ່ຜິດບໍ່? ຜິດບໍ່ ຢູ່ບ້ານທາງເພິ່ນຫັ້ນແຫຼະ ເອົາ ຈັກນຳເຂົາແລ້ວ ຂະໜາດວ່າມາຄືວ່າເຈັບທ້ອງວ່າຜິດຮີດຜິດຫຍັງກໍຍັງເມືອນະ ບັດລັກໜີໄປຊິບໍ່ຜິດບໍ່ທາງນັ້ນນະ ອັນນັ້ນແຫຼະຈັ່ງວ່ານະ ກໍຜິດຫັ້ນແຫຼະເຂົາຈັ່ງເວົ້ານະ ແລ້ວຂ້ອຍຖາມບັດນີ້ແຫຼະ ແນວໃດຮີດຄອງສອງປະການເນາະ ຄັນວ່າອັນເຂີຍລັກໜີ ໄພ້ລັກເມືອວ່ານີ້ນະ ເອົ້າ ໄພ້ລັກເມືອນີ້ກໍທຳມະດາ ໜີບໍ່ຊ່າງນັ່ງບໍ່ລາເນາະ ເຂີຍໄປໃຊ້ ອັນໄປໄຕ່ນະ ໄພ້ໄປນຳເຂົາວ່າ ບາດນີ້ຂ້ອຍກໍໂທ ບໍ່ມາ ບໍ່ມາ ບໍ່ມາແລ້ວກໍເອົາມາເສຍຮີດຂ້ອຍ ນີ້ນະ ຮີດໄພ້ຂອງເຂີຍນະ ມັນມີເດ້ບັດນີ້ ທຳມະດາເພິ່ນເວົ້າວ່າເຂີຍໄປໄຕ່ໄພ້ໄປນຳ ຂ້ອຍໂທໄປວ່າບໍ່ມາ ບໍ່ມາແລ້ວຊິເຮັດແນວໃດບັດນີ້ ມີແຕ່ມາເສຍຮີດຄອງໃຫ້ຂ້ອຍລະຢາ ເຂົາຢາກມາຢູ່ບໍ່ຊະພໍ່ໃຫຍ່? ຮະ? ເຂົາຢາກມາຢູ່ບໍ່ຊະ? ໃຜຊິມາ? ເຂົາຫັ້ນແຫຼະ ເຂົາຍັງຈະລົງມາຢູ່ບໍ່ທາງແມ່ເຖົ້ານະ? ເຂົາບໍ່ຊິມາໄປຫຍັງ ເຂົາບໍ່ຮ້ອງເອົາ ເຂົາບໍ່ມາດອກ ໂອ້ ຊິຮ້ອງແລ້ວບັດນີ້ ຮ້ອງໃສ່ພຸ້ນແຫຼະ ປົກຄອງບ້ານເຂົາ ອັນນັ້ນໃຫ້ເຂົາສົ່ງມາ ມາເວົ້າກັນນີ້ ມາເສຍ ຄັນວ່າບໍ່ມາອີ່ຫຼີຫຼໍ ກໍເສຍຄ່າຮີດຄ່າຄອງໃຫ້ຂ້ອຍ ໂດຍ ໂດຍ 6 ບາດ 15 ລ້ານນະ ຫົກ ອັນນີ້ລົດ ລ້ານກັບໝູໂຕໜຶ່ງ. ແຕ່ງມາອີ່ຫຼີເນາະພໍ່ໃຫຍ່ເນາະ ເສຍເງິນເສຍຄຳ ບໍ່ແມ່ນເຮົາຊິໄປລັກເອົາມາເນາະພໍ່ໃຫຍ່. ບໍ່ແມ່ນເຮົາຊິລັກ. ມາສົ່ງມື້ທຳອິດກໍຈົນແມ່ເຖົ້າມາເຮືອນເທິງຊານ ມາເບິ່ງເຮືອນເບິ່ງຊານ ແມ່ເຖົ້າກໍສອງແມ່ເຖົ້າເພິ່ນມາ ນ້ອງສາວອີກຜູ້ໜຶ່ງ ລູກອີກສອງຄົນ ມານັ້ນ ຄ່າເມືອ ຄ່າມາ ຂ້ອຍເສຍເບິດ ເງິນ ແຖມຄຳ ເອົາເຂົ້າໃຫ້ມາກິນອີກເນາະພໍ່ໃຫຍ່. ເອີ ເອົາເຂົ້າໃຫ້ກິນອີກ ເອົາໄກ່ໃຫ້ອີກ ຫັ້ນ ສິ້ນຜ້າໜ້າແພອີກໃຫ້ແມ່ເຖົ້າ. ໂອ້ ທັງເຈັບທັງເປັນພໍ່ໃຫຍ່ເນາະ. ໄກ່ອີກ ຜ້າຫົ່ມອີກ ຫັ້ນ ເທົ່າໃດອີກ ເງິນກໍ 1,500,000 ອີກ ໃຫ້ຈ້າງລົດເມືອ ຊ່ຳໃດຂ້ອຍເຮັດກັບແມ່ເຖົ້າແມ່ນາຍ. ຄວາມດີເນາະ. ບັດເມຍເມືອມາຄອບເຂົ້າແລ້ວ ນາງຫາງໄກ່ນີ້ ລັກເມືອໂລດ ຫັ້ນ. ບໍ່ຈັກເວລາເມືອ ແລ້ວຂ້ອຍກໍໄປຫາ ເຂົ້າໄປຫານ້ອງຫານຸ່ງຫາອັນນັ້ນ ຍາດຂ້ອຍຫວ່າງເຊົ້ານີ້ ເຂົາວ່າບໍ່ໄດ້ ແມ່ນຄວາມພໍ່ໃຫຍ່ຫັ້ນແຫຼະ ແນວນີ້ເນາະ. ດຽວນີ້ຫັ້ນບໍ່ໄດ້ ເຂົາວ່າ ແປວ່າຮ້ອງເຂົານະມາເວົ້າກັນ. ເມື່ອນີ້ ຄັນວ່າ ໂອ້ຍ ແນວໃດກໍບໍ່ມາ ແນວໃດກໍບໍ່ຄອບແລ້ວ ໄໝ. ບໍ່ ພໍ່ໃຫຍ່ ຂໍອະນຸຍາດຖາມໜ່ອຍກ່ອນພໍ່ໃຫຍ່ ຄຳນະກໍເອົາເມືອອີ່ຫຼີບໍ່ ຄຳ? ບໍ່ເຫັນເທົ່າດຽວນີ້ນະ. ເອົາແລ້ວ ມັນກໍ ຊິເອົາເມືອແລ້ວວ່າ ຈັ່ງມັນບໍ່ເຫັນ. ອໍ ຄຳ 2 ບາດຫັ້ນໃດ. ເຈົ້າບໍ່ເຫັນບໍ່ ຈະເມຍຂ້ອຍແຂນໂຕເລດໂຕເລດ. ເຫັນຫັ້ນແຫຼ້ວ ຕອນນັ້ນກໍເຫັນຢູ່. ກໍຫຼາຍບໍ່ ພວກ SP ມາຢູ່ນີ້ກໍເຫັນຫຼາຍຄົນ. ໂອ້ ບໍ່ແມ່ນບໍ່ເຫັນ. ມື້ຊິເມືອນັ້ນເອົາໃຫ້ຂ້ອຍ ມື້ທຳອິດນັ້ນ. ເອົາໃຫ້ແລ້ວເນາະ. ເອົາໃຫ້ແລ້ວ ຂ້ອຍກໍປະເມຍນັ້ນກໍຕົກກັບອັນປະຫຼັດແຂນນັ້ນ ປະຫຼັດແຂນຍັງຢູ່ນີ້ ໃສ່ສຮ້ອຍອັນ 2 ບາດນຳບໍ່ເຫັນ ວ່າໄດ້ຊັ້ນ. ປາ 2 ບາດຕົກເທົ່າໃດ ໃສ່ລົມເປັນເງິນກີບ. ເວົ້ານັ້ນວ່າເຈົ້າຊິເອົາເມຍຢູ່ເຊໂປນ ເຊໂປນ ເຈົ້າເມືອແລ້ວກໍບໍ່ທັນໄດ້ເອົາດອກ ເວົ້າ ເອົາກ່ອນ ຂ້ອຍບໍ່ເອົາດອກ ຊື່ເນາະ. ເວົ້າໄປຊື່ ເວົ້ານຳໝູ່ເຈົ້າ 60 70 ລ້ານພຸ້ນແຫຼະເນາະ. ປາ ເຈົ້າເມືອເນາະ. ເອົາແລ້ວ ເຈົ້າວ່າຊິເອົາເມຍຢູ່ຫັ້ນຢູ່ນີ້ ເອົາ ເຈົ້າບໍ່ມາກໍເວົ້າກັນແລ້ວ ແຮວລ້ານ ຂ້ອຍກໍເອົາອີ່ຫຼີແລ້ວ ເມຍນີ້ຂ້ອຍບໍ່ປະດອກ ຂ້ອຍບໍ່ຢ່າດອກ ທາງເອົາເມຍນີ້ ເອົາແທ້. ເອົາຫຍັງກໍເອົາ. ຍັງຊິເອົາເມຍຕໍ່ອີກບໍ່ ພໍ່ໃຫຍ່ບໍ່? ເອົາ ອັນນັ້ນບໍ່? ບໍ່ເອົາຕໍ່ ຊິຢູ່ນຳໃຜ? ຂ້ອຍກໍຢູ່ ຄົງຢູ່ຜູ້ດຽວເນາະ ພໍ່ໃຫຍ່ເນາະ. ແມ່ນຂອງພໍ່ໃຫຍ່ຫັ້ນແຫຼະ. ເອົາລູກເມຍມາກິນນີ້ກໍທັງລູກທັງເຕົ້າອ້າຍນ້ອງກໍດີມຸກດີໃຈເນາະ. ຂ້ອຍກໍບໍ່ແມ່ນໄປເອົາ ນີ້ກໍບໍ່ແມ່ນນ້ອງຂ້ອຍ ແມ່ນບໍ່ ຫຼານຂ້ອຍ ອັນຫຼານຂ້ອຍກໍສອງ ນ້ອງຂ້ອຍ ຫຼານສາມເອີຍ ນ້ອງຂ້ອຍຜູ້ໜຶ່ງ ບັດນີ້ ກັບອັນໝູ່ຂ້ອຍຜູ້ໜຶ່ງອີກ ໄປນຳກັນຫັ້ນ ຫ້າຄົນພຸ້ນໄປ ມື້ໄປນັ້ນ ບໍ່ແມ່ນນ້ອຍໃດ ໄປເວົ້າກັນກັບລາວ ມາບັດນີ້ແມ່ເຖົ້າກໍມາຫ້າຄົນຄືກັນ ມານະ ຈົນເຕັມລົດອັນພຸ້ນແຫຼະມານະ. ເຕັມລົດກະບະ ມາກໍໄດ້ ມາກໍໄດ້ສອງຄືນເນາະ ສອງຄືນແລ້ວເມືອ ເມືອແລ້ວບັດນີ້ແລ້ວກໍ ຂ້ອຍກໍເອົາເງິນໃຫ້ 1,500,000 ໄກ່ຫົກໂຕ ເຂົ້າສອງສອບ ສິ້ນໄໝນັ້ນສາມຜືນ ເສື້ອທຳມະຊາດນັ້ນກໍສີ່ຫ້າຜືນພຸ້ນແຫຼະ. ໂອ້ ເທິງເສື້ອລູກ ກໍເທິງເສື້ອແມ່ເຖົ້າ ເທິງເສື້ອນ້ອງສາວ ຜ້າຫົ່ມອີກ ຜ້າຫົ່ມໂຕໆອີກ ກັບຜືນໜຶ່ງອີກ ຫັ້ນ. ເອົາເມືອນັ້ນ ມີແຕ່ແນວເອົາໃຫ້ເນາະພໍ່ໃຫຍ່ເນາະ. ແລ້ວ ປານນັ້ນຍັງວ່າບໍ່ດີເນາະພໍ່ໃຫຍ່. ຈັກຊ່ຳໃດແລ້ວຂ້ອຍເຮັດນຳແມ່ເຖົ້າ. ຕາຍ ຕາຍ ຕາຍ. ປານນັ້ນລັກເມືອ ລັກໜີແຕ່ຂ້ອຍ ຂ້ອຍເຮັດໄປຫຍັງ ວ່າຂ້ອຍນີ້ຫຼິ້ນສັງຄົມເບິດເທົ່ານັ້ນ. ຂ້ອຍວ່າຕີບໍ່ ບໍ່ ເຮັດຫຍັງ ຫຼິ້ນສັງຄົມ. ເຮັດໄດ້ຊັ້ນ ສັງຄົມຫຍັງກະດຽກກະດອກ. ຈົນວ່າປົບໜີນີ້ ຂ້ອຍກໍຈັກນັ້ນແຫຼະ ບັດນີ້ປົບ ທຳມະດາກໍໄປສັ່ງນາງລາແມ່ນລະວະ ໄພນາຫາງໄກ່ ຖືຂ້ອຍໄປສູ້ເມຍເດ້ ຂ້ອຍຢາກມາ ຂ້ອຍມາໂລດ. ເຂົາມີໄມບໍ່ເນາະ? ເຈົ້າບໍ່ໄມຂ້ອຍບໍ່ຊັ້ນ? ໂຢ ມີຂອງຕັ້ງນີ້ເວົ້າສະບາຍ ໄມແລ້ວພໍ່ໃຫຍ່. ຈັ່ງວ່າມັນແລ້ວບໍ່ ມັນທັນໄດ້ແລ້ວໃດ໋. ກໍມາເສຍຮີດເສຍຄອງໃຫ້ຂ້ອຍ ຄ່າຮີດບ້ານຄອງເມືອງ ຮີດເຮືອນຄອງຊານຂ້ອຍແລ້ວ 6 ບາດ 15 ລ້ານ 6 ລ້ານກັບໝູໂຕໜຶ່ງແລ້ວ ເມືອໂລດ ຢາກເມືອກໍເມືອ ບໍ່ຢາກຢູ່ກໍຕາມ. ຄັນເວົ້ານັ້ນມາຢູ່ນີ້ນັ້ນ ຂ້ອຍເອົາຫຍັງໃຫ້ ບໍ່ໃຫ້ເອົາຄືນ ຄຳ 4 ບາດກໍຕາມ 5 ບາດກໍຢ່າ ເອົາໃຫ້ຖືກໍບໍ່ໄດ້ ໃຫ້ເອົາໃຫ້ເມຍເລີຍ. ເວົ້າ ຂ້ອຍຄິດໃນໃຈຂ້ອຍດອກ ດຽວນີ້ຫາຕາຍກໍຄືຊິບໍ່ພໍແນວນັ້ນນະ ຂ້ອຍຊິໄປໃຫ້ແຂນນະ ແຂນໄປເອົາເລີຍ. ໂອ້ ແຂນເອອວດຢູ່ໃນເຮືອນໃນຊານເນາະ ທຳມະດາເຈົ້າຢູ່ບໍ່ທີ່ນີ້ຖາມເອົາ ບັດທີນີ້ຂ້ອຍກໍຖາມເອົາແລ້ວຂອງຂ້ອຍ ບໍ່ໃຫ້ເອົາຄືນ. ໂອ້ ສ່ຳກັນກັບ ມັນຊິສ່ຳຄວາຍແລ້ວວະຂ້ອຍນີ້. ໂອ້ ສ່ຳນັກປຸ້ນເນາະພໍ່ໃຫຍ່ເນາະ. ມັນກວ່າໂຈນໄດ້ໃຫຍ່ຍັງບໍ່ຊ່ຳອັນນີ້ນີ້ ກວ່າໂຈນໄດ້ ກວ່າໂຈນອັນນີ້ນະ ເຈົ້າຊິວ່າແນວໃດອີກ ອັນເມຍ ເສຍເງິນໃຫ້ເພິ່ນ ຂະໜາດ ໂອ້ ຂະໜາດເລີຍ ຜູ້ຫາໃຫ້ນະກະ ໂອ້ ຈະແມ່ນຊາດແມ່ນມົກແມ່ນໃຈຄັກ ຊາດມັນແມ່ນຄັກ ຄົນບໍ່ແມ່ນໂລເລໂລລາ ບໍ່ ເວີຍ ຄົນທຸກ ທຸກອີ່ຫຼີ. ອັນຕູບຂ້ອຍນັ່ງ ໝູ່ເຈົ້ານັ່ງນີ້ ຍັງຊິລື່ນເມຍ ເຮືອນເມຍຂ້ອຍ ນອນສຸດຫົວສຸດຕີນພຽງ ໄປເບິ່ງໂລດ. ເສຍດາຍແຕ່ບໍ່ແຫຼະ ບໍ່ໄດ້ໄປຖ່າຍຄລິບຢູ່ພຸ້ນເນາະພໍ່ໃຫຍ່ເນາະ. ເປັນແນວໃດພໍ່ໃຫຍ່ ເຂົາບໍ່ໃຫ້ໄປຖ່າຍບໍ່ ຫຼືວ່າຈັ່ງໃດ? ເອົ້າ ກໍໄດ້ຄືກັນນັ້ນແຫຼ້ວ. ຜູ້ໄປນຳຂ້ອຍນີ້ຫ້າຫົກຄົນ ເຂົາກໍເຮັດເບິດແລ້ວ ອັນເຮືອນເມຍນະ. ອັນນີ້ເຮືອນເມຍ ອັນນີ້ເຮືອນປ້າ ນີ້ເຮືອນນ້ອງສາວ ອັນນີ້ເຮືອນແມ່ເຖົ້ານີ້ ລຽນກັນມານະ. ເຮືອນນັ້ນສາມສີ່ຫຼັງນະ ຢູ່ໃນຫັ້ນສີ່ຫຼັງ. ຢູ່ໃນມຸງອັນນັ້ນນະ ສີ່ຫຼັງເຮືອນ. ຊິນັ້ນພຽງອີກ ເປັນແນວນັ້ນເນາະ ບັດນີ້ເນາະ. ເວົ້າແນວໃດອີກ ເຈັບໃຈຄັກເນາະພໍ່ໃຫຍ່ເນາະ. ໂອ້ຍ ຂ້ອຍເວົ້າຄືຈັ່ງເວົ້າ ວ່າໂທລະສັບເພິ່ນເນາະ ໂທລະສັບຢູ່ໃນອັນນັ້ນ ຮ້ານລົດ ຫຍັງ ເອົາມາໃຫ້ເພິ່ນແດ່. ອັນ ຊິເອົາກັນ ອັນນັ້ນ ເອົາກະໂຕ້ກັນ ອັນນັ້ນຂຶ້ນໄປໃສ່ອັນນັ້ນແຫຼະ ຖືລົງມາ ມະມ່ວງ ບໍ່ພໍ່ໃຫຍ່ ບໍ່ຄິດຢາກເມືອຖາມຢູ່ພຸ້ນຫຼືບໍ່ ຫຼືວ່າຊິພ້ອມເຖົ້າແກ່ນາຍໂຮມໄປແບບຊັ້ນບໍ່ ໄປແບບຊັ້ນບໍ່ ຫຼືວ່າຈັ່ງໃດ? ເມືອແນວໃດ ມີຜູ້ຖາມໃຫ້ຢູ່ນັ້ນ ຫຼານຂ້ອຍກໍຢູ່ພຸ້ນ ຖາມແລ້ວບໍ່ມາ. ເມື່ອມີວຽກມີງານຫຍັງກໍເວົ້າຄືອັນຂ້ອຍເວົ້າຫັ້ນແຫຼະ. ຢ້ານວ່າຢາກເມືອຖາມກັບປາກຕົວເອງ ບໍ່ເມືອກໍໄດ້ເນາະ ແນວນັ້ນເນາະ. ພະລັງງານຢູ່ໃນອັນບ້ານເຂົານັ້ນກໍແຮງກວ່າເມືອຖາມແລ້ວວ່າ ລາວແຮງຖາມແຕ່ວານນີ້ພຸ້ນ. ຢ້ານວ່າບໍ່ຄັກບໍ່ແນ່ເນາະ ຢາກເມືອເຫັນໜ້າເມຍແລ້ວ ຢາກເມືອເວົ້ານຳເມຍຄັກແນ່ເນາະ. ບໍ່ເມືອ ຂ້ອຍໂທໃສ່ເຊົ້ານີ້ ແມ່ນຫຍັງ ໃສ່ຂ້ອຍ ໂອ້ ຂ້ອຍວ່າຢ່າເວົ້ານັ້ນຫຼາຍ ຂ້ອຍຢາກຖາມເຈົ້າວ່າເມືອກໍບໍ່ບອກຂ້ອຍ ຊິເມືອບອກເຮັດຫຍັງ? ເຈົ້າວ່າຊິເອົາເມຍແຫຼະ ເອົ້າ ເອົາເມຍໃນໃສວະ? ເອົາເມຍຢູ່ເຊໂປນ. ເອົານັ້ນແຫຼະວະ ຂ້ອຍຢ່າງນີ້ແຫຼະ ເຈົ້າເວົ້າກັບຂ້ອຍຈັ່ງຊັ້ນຈັ່ງຊີ້ ຂ້ອຍຈັກບໍ່ເອົາ ເວົ້າໄປຫຍັງກັບເຈົ້າ ກໍເວົ້າວັນນີ້ແຫຼະແມ່ນບໍ່? ບໍ່ພື້ນເຈົ້າເມືອແລ້ວເນາະ ບໍ່ພື້ນເຈົ້າເມືອແຫຼະ ເມືອບໍ່ບອກບໍ່ເວົ້າ ຄືກັນກັບອັນພວກອັນນີ້ມາລົງອັນ 10 ຂ້ອຍຫັ້ນແຫຼະ ເຂົາກໍຖາມເປັນໃດເມຍຈັ່ງເມືອ ຂ້ອຍກໍເວົ້າຕາມເຈົ້າເມືອແຫຼະ ເນາະ ຂ້ອຍເກັບໝາກມ່ວງຢູ່ຫັ້ນຢູ່ຫັ້ນ ເຈົ້າລັກເມືອ ເຈົ້າບອກຂ້ອຍບໍ່ເມືອນັ້ນ ຄືວ່າຕຸລັກເມືອໂລດ ກະແຈລົດກໍເອົາມ້ຽນ ຢ້ານຂ້ອຍນຳທັນ ຊ່ຳໃດຊັ້ນ ເຫັນບໍ່? ຄັນວ່າຂ້ອຍຖາມເອງນະ ບໍ່ບອກຊ້ຳກະແຈນີ້ກໍດີ ອັນນີ້ຜູ້ໃດພະນັກງານຜູ້ໃດຖາມໄດ ຍັງບອກວ່າຢູ່ໃນຫັ້ນໃນຫັ້ນ ລາວກໍໂທມາບອກຂ້ອຍວ່າຢູ່ໃນຫັ້ນເດີກະແຈ ຂ້ອຍໄປເບິ່ງກໍແມ່ນອີ່ຫຼີ ຢູ່ໃນຫັ້ນອີ່ຫຼີ ໄປເຊື່ອງເຮັດໄປຫຍັງ ຢ້ານຂ້ອຍນຳທັນ ແມ່ນ ປານນັ້ນແຫຼະ ຈັ່ງເຫັນບໍ່ແຫຼະ ປົບໜີນັ້ນ ໂຈນທີໜຶ່ງໂລດ ໂຈນອັນນີ້ນັ້ນ ກວ່າຄົນນັ້ນໄປນັກປຸ້ນນັ້ນ ອັນນີ້ປຸ້ນຕາເຫັນໂລດແຫຼະ ອັນນີ້ນະ ເມຍຜູ້ນີ້ນະ ຖ້າໃຜເອົາໄປອັນເມຍຜູ້ນີ້ນັ້ນ ຜູ້ນັ້ນຮັ່ງນັ້ນ ຂ້ອຍຊິຂໍດົມຫຳມັນ ຜົວມັນນັ້ນ ໂອ້ ອັນເມຍຜູ້ນີ້ໃດ ໂອ້ ໂອ້ ເອົາໂລດ ສະເພາະຜົວເກົ່າມັນຕີຈົນແຂ້ວຫັກເບື້ອງເທິງນີ້ເຫຼັ້ມໜຶ່ງ ກໍຂໍມັນໄປບໍ່ຈັກເວົ້າບໍ່ຢູ່ຄວາມນີ້ແຫຼ້ວ ໂອ້ ມັນຕີຄົນ ອັນນັ້ນບັດຄົນຢາມ້າຊ້ຳ ໂອ້ ໂອ້ຍ ກະປັ້ນມັນຟາດໃສ່ລົດໂຍ ເພິ່ນມັນຄັກປານຫຍັງ ປານນັ້ນຄືນຫາມັນສາມເທື່ອສີ່ເທື່ອ ໂຍ ຈົນໄດ້ລູກສອງ ຊິອຳໄປຫຍັງອີກ ຢ່າມັນ ຂ້ອຍກໍດີ ມາຫາຂ້ອຍນີ້ ມັນບໍ່ແມ່ນມານະ ມາຢາກໄດ້ ຂ້ອຍຈັກເບິດແລ້ວ ຢາກໄດ້ນັ້ນ ຢາກໄດ້ນີ້ ຢາກໄດ້ສິ້ນ ຢາກໄດ້ເສື້ອ ສິ້ນເສື້ອຜ້າແພລູກຂ້ອຍອັນເກົ່ານັ້ນ ຮຸບເມືອເບິດ ບັດຊິຍັງໄປຫຍັງ ພໍ່ໃຫຍ່ ພໍ່ໃຫຍ່ຮັກຮູ້ແລ້ວບໍ່ ໃນໃຈແລ້ວບໍ່ວ່າເຂົາອັນນັ້ນຢາກມາເອົາຊື່ໆ? ເອົ້າ ກໍຮູ້ແລ້ວ ໂອ້ ບັດນີ້ແຫຼະຈັ່ງຮູ້ ແຕ່ກີ້ວ່າ ຄິດວ່າເອົາຊື່ໆເນາະ ພໍ່ໃຫຍ່ ມາຊັກມາອັນນັ້ນນະວ່າຊິຫົ່ມ ຊິຖືຢູ່ນີ້ ໂອ້ ບັດຊັກແລ້ວ ແລ້ວກໍຮຸບໃສ່ກະເປົາ ແລ້ວກໍຮຸບເມືອ ບັດນີ້ເອົາເມືອເນາະ ແຕ່ເຂົາຊັກເອົາເອງເນາະ ມາສອງສາມໂຕ ມາເທື່ອທີສອງນຳ ໂອ້ຍ ຕາຍແລ້ວເນາະ ສອງສາມໂຕ ມາແລ້ວກໍຂ້ອຍຖາມເນາະ ເສື້ອ ອັນເສື້ອເຄື່ອງນຸ່ງນອນເນາະ ຢາກໄດ້ ຢາກຄູ່ໜຶ່ງກໍບໍ່ເອົາ ເອົາສອງ ເອົ້າ ບັດມາແລ້ວບໍ່ຖືມາຊະ ປະຢູ່ເຮືອນແມ່ພຸ້ນ ຈະມາສົ່ງຂ້ອຍ ມາສົ່ງຮອດເຮືອນແລ້ວກໍໄດ້ຄືນໜຶ່ງ ຄືນທີສອງນີ້ກໍມື້ເຊົ້າມາກໍເມືອ ສະແດງວ່າເພິ່ນວ່າເພິ່ນເຈັບທ້ອງ ຢາກໃຫ້ພໍ່ໃຫຍ່ມາສົ່ງເພິ່ນ ອັນນັ້ນບໍ່ຢາກໃຫ້ຂ້ອຍເມືອເດ້ ບໍ່ຢາກມາເດ້ຊຸດນັ້ນ ຂ້ອຍບັດ ຢ້ານບ້ານເມືອງເວົ້າວ່າ ອັນເຈັບທ້ອງເຈັບໄສ້ບັດປະເມຍເມືອຜູ້ດຽວນະ ຫາເປັນນຳຕອກນຳທາງ ເຈົ້າບັດຄືວ່າ ລູກເມຍບັດອັນນັ້ນລະ ຂ້ອຍເມືອສົ່ງຮອດເຮືອນ ຂ້ອຍເມືອຮອດເຮືອນ ບັດຜິດຜີຊິຈັງ ບັດຜິດຜີຫຍັງ ເມືອບໍ່ເຫັນເວົ້າແນວໃດ ໂອ້ ນັ້ນເນາະ ຂ້ອຍຈັ່ງວ່າ ເອົາ ໂອ້ຍ ມັນໂຈນເບິດເຮືອນອັນນັ້ນ ຄັນຮັ່ງມີດີກວ້າງອີ່ຫຼີຫຼໍ ຂ້ອຍກໍບໍ່ວ່າດອກອັນນີ້ ໂອ້ໂກຍ ເວົ້າພື້ນນັ້ນ ເຂົ້າກໍຊິກິນກໍບໍ່ມີ ດິນນັ້ນ ຄັນວ່າ 10 ຄູນ 10 ກໍບໍ່ແມ່ນອີກ ອັນທັງສັ້ນນີ້ຊິວາງ 5-6 ແມັດ ທັງຍາວນີ້ກໍຊິວາງ 10 ປາຍແມັດ ເບິດໃນເຮືອນສີ່ຫຼັງນັ້ນ ໂອ້ ອັນຊິປຸກໃຫຍ່ອີ່ຫຼີນັ້ນ ຄືເຮືອນເຮົານີ້ ບໍ່ລົມຮອດຫຼັງໜຶ່ງ ຂ້ອຍເບິ່ງຄັກເລີຍນະ ບັດຊິນັ້ນພຽງ ຄັນບໍ່ໄປຮັບຈ້າງຢູ່ອັນວິລະນັ້ນບໍ່ ຫຼືວ່າອັນນັ້ນ ບໍ່ໄດ້ກິນຮອດເຂົ້າໃນເຮືອນອັນນັ້ນນະ ເວົ້າອັນນັ້ນພຽງ ໂອ້ຍ ຫາເງິນພໍໄດ້ຊື້ເຂົ້າກິນແຫຼະ ນີ້ມານີ້ ເຫັນບໍ່ ຫວ່າງກີ້ນີ້ກໍດີ ໃຫ້ຂ້ອຍໄປເສຍວັນທີ 5 ນີ້ 20 ລ້ານ ເສຍວັນທີ 5 ນີ້ 20 ລ້ານໃຫ້ເພິ່ນ ພໍໄດ້ຊິເອົາເງິນ 20 ລ້ານນີ້ໄປຊື້ເຂົ້າກິນນະ ງົວຄວາຍນັ້ນເດືອນສອງພຸ້ນຈັກເສຍກໍໄດ້. ບໍ່ແມ່ນຊິເສຍພ້ອມກັນໄດ໋. ເອົາ ໂອ້ຍ ຂ້ອຍມາຄິດເບິ່ງແມ່ນແລ້ວວ່າ ຫາກຂ້ອຍຊິໄປເສຍ ຂອງຢ່າງນີ້ແລ້ວອັນນັ້ນນະ. ບືນນີ້ເຂົາກໍຝາກເງິນມາໃຫ້ຂ້ອຍ ຂ້ອຍວ່າຊິໄປເສຍແຕ່ກີ້ນັ້ນ. ວັນນີ້ນະເປັນວັນນີ້ແຫຼະ. ໂອ້ໂຫຍ ນີ້ຂ້ອຍກໍໄປເສຍໃຫ້ຜູ້ໃໝ່ພຸ້ນແຫຼະບາດນີ້. ກໍໄປຊວນໄປສັງອີກ ເປັນແນວນັ້ນດອກ. ຄັນວ່າ ໂອ້ຍ ອ້າຍນ້ອງກໍມີ ພໍ່ແມ່ກໍມີ ກໍຄືລຸງແຫຼະ ເວົ້າກັນບໍ່ຫຼາຍ ຄົນວັນນີ້ກໍເອົາມາໃຫ້ ຄົນໂລໂລເລເລ ຂ້ອຍໂລເລພີສັງ ແມ່ນຫຍັງຂ້ອຍບໍ່ໄດ້ເສຍໃຫ້ພໍ່ເຖົ້າແມ່ນາຍນັ້ນ. ຂ້ອຍຢາກຖາມເບິ່ງວ່າຄົນໂລເລນັ້ນ. ໂອ້ຍ ຫຍັງເຂົາເວົ້າໃສ່ພໍ່ໃຫຍ່ໂລເລບໍ່ນັ້ນບໍ່? ເອີ ເວົ້າໃສ່ບໍ່ຫຼາຍ ພໍ່ຫຼາມຂ້ອຍພຸ້ນ. ໂອ້ ຄົນວັນນີ້ກໍເອົາມາໃຫ້ວ່າຊັ້ນ ອັນພໍ່ເຖົ້າໄດ໋ນີ້. ໂລເລຫຍັງ? ຄັນວ່າໝູ ຢາກກິນໝູ ຂ້ອຍກໍເສຍໃຫ້ຄ່າໝູ. ຢາກໄດ້ເງິນຄ່ານ້ຳຫົວໝູ ຂ້ອຍກໍເສຍໃຫ້. ເຈົ້າບ້ານຂ້ອຍກໍເສຍໃຫ້ ຍັງບໍ່ໄດ້ເສຍຕັ້ງແຕ່ອັນຮີດອັນ 20 ລ້ານນີ້ ຂ້ອຍຍັງຊິໄປເສຍໃຫ້ ຜັດກັນວັນທີ 20 ອັນວັນທີ 30 ນະ. ແລະຍານະໂຍບາຍຂ້ອຍວັນທີ 5 ຄັນກາຍຫັ້ນລະໄໝຂ້ອຍໝູໂຕໜຶ່ງກັບເງິນ 2 ລ້ານວ່າ. ຄັນກາຍອັນວັນທີ 5 ນະ ມີແຕ່ໄໝກັບໄໝເນາະ. ເອີ ມີແຕ່ໄໝກັບໄໝ ແລ້ວຂອງຢາກກິນນັ້ນເດ້. ໄໝຢາກກິນນັ້ນ ເຮັດໄດ້ຊັ້ນ ຊິມີວຽກໄປສັງ. ຈະວ່າຂ້ອຍນັ້ນໂລໂລເລເລ ໂອ້ຍ ແມ່ນແລ້ວ ໂລເລນັ້ນໃດເດ້. ຂ້ອຍໂລດ ປ້າ ວ່າ ອັນນັ້ນລະຂ້ອຍຫຶນໃສ່ໝໍຫຼາຍຜູ້ເວົ້ານະ ບໍ່ແມ່ນຄົນໂລເລນະ. ມັນຊັບມັນງາມຄັກອີນາຍອັນນີ້ນະ ຄັນໃຜເອົາ ເອົາໂກຍ ຄັນໝໍນັ້ນບໍ່ທຸກນຳອີນາຍອັນນີ້ນັ້ນ ຊິຂໍດົມຫຳມັນເປັນຜົວນັ້ນ. ຄັນມັນເຮັດແບບນີ້ ມານອນຢູ່ນີ້ ເມື່ອຍນອນນີ້ ຂຶ້ນໄປນອນຢູ່ເທິງ. ແມ່ນຄວາມພໍ່ໃຫຍ່ເນາະ. ຂ້ອຍນະຄັນໝາກມ່ວງເຕັມຕີນໄປມືຜູ້ດຽວຂ້ອຍນັ້ນ. ເອີ ບໍ່ຊ່ອຍບໍ່ພໍ່ໃຫຍ່? ເອົາ ບັດຊິຊ່ອຍພຽງ. ໂອ້ ນອນຢູ່ນີ້ແມ່ນງົວນີ້ຊິປ້ອນຫົວເຂົ້າຄອກແຫຼະ ເອົາໄລ່ງົວເຂົ້າແດ່ເຮີ້ຍ ຂີ້ຄ້ານ. ເອົາເມຍໃຜເປັນແບບນີ້ນັ້ນ ອັນພານະເມຍຜົວຮັ່ງນັ້ນ ຂີ້ຄ້ານ. ເຈົ້າເຮັດພຽງຢູ່? ເອົ້າ ຂ້ອຍຄັນໝາກມ່ວງນະ ຄັນໄດ້ຄ່ຳມືດແລ້ວຍັງຄັນ ອັນນີ້ບໍ່ ເຫັນບໍ່ເວົ້າກັບຂ້ອຍນະ. ໂອ້ ແທ້ງົວນີ້ ໄລ່ເຂົາກໍບໍ່ໄດ້ເບິດຊ້ຳ ຍັງສາມໂຕບໍ່ໄດ້ເຂົ້າ ກໍຢ່າເລີຍ ອັດປະຕູ ຂ້ອຍກໍຢ່າມັນ ແມ່ມັນເຂົ້ານັ້ນ ລູກມັນຢູ່ທາງນອກກໍຢ່າມັນ ຂ້ອຍນັ້ນນະ. ຄວາມອົດນະນະ ບໍ່ຢາກເວົ້ານະນະ. ແພງເມຍແຫຼະເນາະ ພໍ່ໃຫຍ່ເນາະ. ຊິເວົ້າອັນນັ້ນໄປຫຍັງ? ເອົາ ໂອ້ຍ ຂ້ອຍຈະມາເບິ່ງ ໂອ້ໂຫຍ ຂ້ອຍມາຄິດເບິ່ງ ບັດມັນເມືອມັນໄປແລ້ວບັດນີ້ ຄັນຜົວມັນບໍ່ຕີນັ້ນ ອັນນີ້ນະ ຂ້ອຍນັ້ນເຖົ້າໄດ໋ນີ້ໄດ໋ ຄັນວ່າໄວລຸ້ນນັ້ນ ໂອ້ຍ ມັນຍ່ອງຫົວ ແຕ່ມັນບໍ່ໃຫ້ເຮັດມັນພຸ້ນແຫຼ້ວ ເຂົາຍ່ອງຫົວມັນນັ້ນ. ເອົາມາບໍ່ທັນພໍອາທິດ ຖາມຂ້ອຍຢາກຫຼິ້ນຢາກກິນ ຂ້ອຍມານ ຂ້ອຍມານ ມານຜູ້ໃດ? ມານມາແຕ່ເຮືອນໂຕພຸ້ນບໍ? ຜູ້ໃດເຈີງີໂຕນັ້ນ ຈັກມານມາໃສນີ້? ເພິ່ນຫາບໍ່ໃຫ້ພໍ່ໃຫຍ່ນອນນຳນະ ເພິ່ນເວົ້າວ່າເພິ່ນນະມານບໍ່ພໍ່ໃຫຍ່? ເຮີ້ຍ ບໍ່ຊັ້ນເວົ້າວ່າມານ ແລ້ວ ອັນນີ້ໄໝໄດ້ບໍ່ພໍ່ໃຫຍ່? ເອົ້າ ໄໝໄດ້ບໍ່? ກໍໄດ້ຄືກັນນັ້ນແຫຼະ ມານມາແຕ່ບ້ານເນາະ. ຈັກມານຕອນໃດ? ຊິເວົ້າແນວໃດ? ທຳມະດາເພິ່ນເວົ້າແມ່ນບໍ່ແລະ? ແມ່ເວົ້າຂໍອະນຸຍາດນຳ ເຈົ້າ ເງິນຄຳອັດຫູ ເຖົ້າແກ່ແນວໂຮມຜູ້ເກີດກ່ອນ. ຂ້ອຍເວົ້າບໍ່ຖືກໃນລັກສະນະສິນທຳກໍວ່າ ເພິ່ນເວົ້າວ່າແມ່ມານນັ້ນສີ່ເຖົ້າອອກ ຫົວງອກສີ່ເຖົ້າຕາຍ ເພິ່ນວ່າ. ເລື່ອງຄົນນີ້ນັ້ນ ບໍ່ແມ່ນວ່າຫົວງອກແລ້ວບໍ່ໃຫ້ເຮັດດອກຜົວນັ້ນ. ວ່າແຕ່ໂຕນີ້ນັ້ນ ສັງຄົມໂຕນີ້ນັ້ນ ແອະແກ່ກັບອ່ອນກັບ ໄດ້ເວົ້າໄດ້ເຮັດກັນແທ້ໃດ ຂອງໂຕນີ້ໃດ. ອັນນີ້ເພິ່ນວ່າຂ້ອຍມານ ຂ້ອຍບໍ່ໃຫ້ເຈົ້າເຮັດ ບໍ່ເຮັດແລ້ວກໍຢ່າ ມັນແລ້ວບັດຂຶ້ນເຮັດຂ້ອຍ ໃຜຄັນເຮັດນີ້ ກໍດຽວວ່າເມຍນີ້ເຮັດຂ້ອຍ. ຂ້ອຍຊິເວົ້າອຳຫອມພຽງນີ້ ເມຍເຮັດໃຫ້ເວົ້າ ຂ້ອຍກໍເວົ້າຕາມພອດມັນເດ້ ບໍ່ແມ່ນຂ້ອຍເວົ້າອັນນອກໃດນີ້ໃດ ຂ້ອຍເວົ້າຕາມຮີດເມຍພາ ນຳພາຂ້ອຍໃດ. ແມ່ນ ເວົ້ານຳພຽງ ບັດມາເດີ່ນບ້ານສະຖານທີ່ເຮືອນນີ້ແມ່ນບໍ່? ປັດບໍ່ ມັນແປນ ຂ້ອຍນີ້ປັດ ຫາກຂ້ອຍບໍ່ຢາກໃຫ້ເສຍເມຍ. ເພາະວ່າຄືກັນກັບເຈົ້າ ໂອ້ຍ ເມຍຜູ້ນີ້ມາແປນແລ້ວເນາະ. ແປນເມຍມານັ່ງຢູ່ ນອນຢູ່ເຮືອນເບິ່ງໂທລະສັບ ບໍ່ໄດ້ໜີໂລດ ເວົ້າແລ້ວກໍຫົວແອະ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  ເວົ້າຄວາມລະເທິງໃສ່ກັນບໍ່ລະ ພໍ່ແປຈັກເວົ້າຫຍັງແຫຼະ. ເອົາໂກຍ ບໍ່ພໍ່ໃຫຍ່ ບັດນາໄດ້ໃສ ຊິເຮັດແນວໃດ? ເຂົ້າກໍບໍ່ໄດ້ມາແລ້ວ ຊິເຮັດເອງບໍ່? ເອົ້າ ກໍເຮັດເອງແລ້ວ ຂ້ອຍບໍ່ໄດ້ປະໄດ້ນານີ້. ເຈົ້າບໍ່ໄດ້ເຮັດຕໍ່ ຫວ່ານແລ້ວບໍ່ພໍ່ໃຫຍ່? ຍັງບໍ່ໄດ້ຫວ່ານ ມື້ ຊິຢອດເອົາບໍ່ພໍ່ໃຫຍ່? ຈັກມື້ໃດແຫຼະ ຢອດເອົາຫຼືຫວ່ານ ເອົາ ລູກຂ້ອຍຊິມາຢອດໃຫ້. ເພິ່ນຊິຢອດໃຫ້ເນາະ ສະແດງວ່າເຈົ້າເຮັດເອງ ຢອດເອງເນາະ ບໍ່ກ່ຽວ ຈ້າງເຂົາກ່ຽວ. ກ່ຽວກັບລູກ ຂອງຊື່ລົດກ່ຽວແຫຼະ. ເອົາແລ້ວ ສະບາຍແລ້ວເດີພໍ່ໃຫຍ່. ຕິແຕ່ມັນໜ້ອຍອີກບໍ່ໜ້າຂ້ອຍນີ້ ມັນມາມື້ໜຶ່ງບໍ່ສອງມື້ມັນກໍເຊັດອຸດູດແລ້ວ. ໂອ້ ລົດກ່ຽວເອງໂລດ ເຜີໆບໍ່ແລໃຫ້ໄປກ່ຽວນາບໍ່ແລເລີຍ. ເອົາໄປໂລດນະ ມັນເອົາມານີ້ ມັນໃຜຕ້ອງການແລ້ວໄປໂລດ ນາໃຜຈະກ່ຽວ. ແຖວນີ້ຢ້ານເຂົາກ່ຽວບໍ່ຖີບຢູ່ບໍ່ຈັກເນາະພໍ່ໃຫຍ່ເນາະ. ນາແຖວບ້ານມັນນັ້ນ ແປວ່າມັນນາສອງລະດູເດ້. ຍາມແລ້ງແນ່ ຍາມຝົນມັນກໍມັນຊິຊື້ນີ້ 300,000 ເພິ່ນຊື້ຫັ້ນ. ນັ້ນຈັ່ງ ແຕ່ວ່າມັນຖາມຂ້ອຍນັ້ນ ບາດນີ້ປີນີ້ນະຂ້ອຍຊິອັນນັ້ນຊະກ່ອນ ປີໜ້າບາງເທື່ອຂ້ອຍກໍບໍ່ເຮັດນານີ້ ຂອງຂ້ອຍເວົ້າກັບລູກຂ້ອຍແຫຼະ ແຕ່ມັນວ່າຊິເອົານຳຂ້ອຍປີໜຶ່ງເທົ່າໃດ ຂໍວາສະໜາເລື່ອງອັນນັ້ນນະ ຂ້ອຍວ່າເອົາປີລະ 100 ເອົາປີລະ 100 ເອົາຫຼາຍແທ້ມັນວ່າ. ໂອ້. ຄົນມັນສອງຄົນມັນເວົ້າກະແຕ່ກັບເມຍຂ້ອຍນະ. ຢູ່ສອງຄົນກັບເມຍນະໂຍ ມັນເຫຼືອເຕັງກໍຂາຍເຮີ້ຍວ່າ. ໂອ້ຍ ແນວອື່ນມັນກໍມີຢູ່ດອກ ເງິນຂ້ອຍຄ່າບຳເນັດຂ້ອຍໃຫ້ແຕ່ລະປີນັ້ນກໍ ເຈົ້າຊິເອົານຳຂ້ອຍປີໜຶ່ງເທົ່າໃດ ເງິນ 300,000 ນີ້ຊະນະ ລູກວ່າ. ເຈົ້າ. ຈັ່ງວ່ານັ້ນແຫຼະເຮີ້ຍ ໂຕຊິສົ່ງປີໜຶ່ງເທົ່າໃດກໍ ເຕັງນັ້ນສົ່ງໜ້ອຍ ເຕັງບໍ່ເອົາໄດ໋ ຄັນບໍ່ສົ່ງຫຼາຍ ໃຫ້ມັນ ຄັນເຕັງຢາກໄດ້ຫຍັງ ເຕັງກໍໄດ້ຊື້ພໍນະ ໃຄແນ່ເດີເຮີ້ຍວ່າ. ປີໜຶ່ງ 20 30 ພໍດີເຕັງຊື້ກິນ ມັນກໍເບິດແລ້ວເງິນ 300,000 ນະວ່າ. ຄັນວ່າບໍ່ໄດ້ແທ້ກໍປີລະແສນ ຊິບໍ່ໄດ້ບໍ່ໃຫ້ເຕັງ ໄດ້ຢູ່ວ່າຊັ້ນນະ ໝໍນະ. ນີ້ດອກ ເວົ້າກັນກັບລູກນະນີ້ ຂອງລົດບັດເງິນຕົວເອງນີ້ໄປຊື້ນະ ນີ້ນະ ເວົ້າກັນນັ້ນ ບໍ່ແມ່ນຫຍັງດອກ.